ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ພົບກັບບ່າວຜັງໄຊເດີພີ່ນ້ອງເອີຍ. ວັນນີ້ເຮົາກໍແກ່ໄມ້ອອກມາເຮັດໂຕ່ງພີ່ນ້ອງ ເຮັດໂຕ່ງດັກປາພີ່ນ້ອງ ຢູ່ຫ້ວຍ. ເຮົາກໍມາຮອດ ໂອ້ຍ ເມື່ອຍເດ້. ຫາກໍຊິມາເຮັດ ເຂົາເຈົ້າກິນເບິດແລ້ວປາກໍໄດ້ ພີ່ນ້ອງເອີຍ. ເຮົາເອີຍ ລົງນ້ຳແລ້ວ. ເຂົາເຈົ້າກິນປູກິນປາເບິດແລ້ວພີ່ນ້ອງ ຫາກໍຊິມາເຮັດພຸ້ນນະ. ນ້ຳພັດໝຸ່ນໝົດພີ່ນ້ອງເອີຍ ຫາງໂຕ່ງ ມີແຕ່ເຫຼັກຕະປູກັກຊາກ ຊິມາເຮັດໃໝ່ເດ້ນີ້. ພໍ່ໃຫຍ່ນະ ພໍ່ເຖົ້າ ພໍ່ເຖົ້າໃນເຮືອນນີ້. ອັນນີ້ກໍເດືອນສາຍຊິວ ໜັກ. ທັກທາຍພີ່ນ້ອງແດ່ ສາຍຊິວ. ເອົາແລ້ວ ສະບາຍດີພີ່ນ້ອງແດ່. ຍັງອາຍກ້ອງຢູ່ບໍ່ເດ. ພໍ່ໃຫຍ່ກຳລັງມ້າງຢູ່ພີ່ນ້ອງເອີຍ ຕອນນີ້. ຫາກໍມາຮອດ ຮ້ອນຫຼາຍ ໂອ້ຍ ລົດກໍຂັບຍາກໆຊະ ຊິງໄປຂ້າງດຽວ. ຂັບວີໂກ້ຄໍຍາວມາພີ່ນ້ອງເອີຍ ຊິງໄປຂ້າງດຽວພຸ້ນນະ ວີໂກ້ຄໍຍາວ ກຳລ້ຽວຈົນມືແດງເລີຍ. ມ້າງເບິດເລີຍບໍ່ນັ້ນນະ? ເອີຍ ມ້າງຫາງມັນວ່າຊັ້ນ. ດຽວໆ ເຊົາເມື່ອຍກ່ອນ ຍັງຮ້ອນຢູ່ນີ້. ລົດກໍຂັບຍາກໆຊະ ລົດໄຖພຸ້ນ ລົດວີໂກ້ຄໍຍາວພຸ້ນກະ ຊິງໄປຂ້າງດຽວຢູ່ແກກໆ ລົງຄອງເທື່ອໜຶ່ງ ເອົາແຕ່ລ້ຽວຫຼັງ ງ່ວງມາທາງໜ້າ ລົດລົງຄອງທີລີທີລີແລ້ວ ໂອ້ຍ ກໍແມ່ນພາຖິ້ມແຂ້ວເວີຍ ກໍແມ່ນວີໂກ້ພາຖິ້ມແຂ້ວ. ເອົາຂຶ້ນມາຫຍັງກາບອັນນີ້ນະ? ເອົາຫຍັງ ເອົາຂຶ້ນມາຫຍັງກາບມັນນີ້? ເອົາເຂົ້າໄປໂລດ ມາແກະກາບ ແກະກາບແລ້ວວະ. ນ້ຳມັນເລິກນະຄັບ ໄວ້ເລິກນະແລ້ວ ແຂ້ງຂາ. ໂອ້ຍ ກາບຍັງໜັກແທ້ວະ. ໂອ້ຍ ກາບໄມ້ຖືກນ້ຳ ແຊ່ນ້ຳອີກຕ່າງຫາກ. ເອີ ເອີຍ ເລື່ອງໄມ້ຍຸງຊິບໍ່ວ່າດອກ. ໄມ້ຍຸງ ເກັບໄວ້ເບິດລະຂວດນີ້ເຈົ້າ. ງັດທັງງັດບາດນີ້. ມີແຕ່ໜໍ່ໄມ້ຢູ່ ກໍ ຫາໜໍ່ໄມ້ແລ້ວຄືບໍ່ເອົາ ອັນນີ້ມີແຕ່ໜໍ່ໄມ້ພຸ້ນ. ກໍໄຜ່ນະບໍ່? ກໍຍອດດຽວກໍຕົກນ້ຳຊ້ຳ. ໃຜ? ມັນຢູ່ກາງຫ້ວຍໂພດ. ມ້າງໂຕນີ້ອອກຊະກ່ອນ ມ້າງໂຕນີ້ຂົນຂຶ້ນ ຫາຄາງມັນສະໄໝ ຄາງຄືນນີ້. ມັນຫັກບໍ່? ມັນບໍ່ວິດ ມັນວິດ ມັນໄຫຼມາພີ້ ຫຍ້າມັນຢາກໄຫຼກັນ ຄາຢູ່ນີ້ແຫຼະ ໂຕນັ້ນກໍຕັດຂຶ້ນ ຕັດ. ອັນນີ້ກໍພໍ່ບ່າວຝັ່ງຊ້າຍເອງພີ່ນ້ອງເອີຍ. ພໍ່ບ່າວຝັ່ງຊ້າຍເອງ ຫຼາຍຜູ້ຫຼາຍຄົນກໍຖາມຫາເນາະ ຄອມເມັນ. ອັນນີ້ກໍພໍ່ບ່າວຝັ່ງຊ້າຍພີ່ນ້ອງເອີຍ. ນ້ຳຄືຍັງຫຼາຍແທ້. ລົງມານີ້ນະ. ຢ້ານປຽກເວີຍ. ລົງມານີ້ແນ່ ລາວບໍ່ຕ້ອງຢ້ານປຽກ ນີ້ແຫຼະປຽກເບິດມື້. ນ້ຳຍັງຫຼາຍແທ້. ເກືອບເປັນເຮົາບໍ່ໄດ້ມາເຮັດໂຕໝູ່ເນາະ. ເອົານີ້ ນີ້ ມາດຶງເອົາ. ເປັນຫຍັງ? ຊິໄປພຸ້ນແຫຼະ ຊິໄປຝັ່ງ ເພິ່ນມ້າງຄືເທິງພຸ້ນນະ ໄປຝັ່ງຂົວແຫຼະມື້ອື່ນ. ໄປຫຍັງນະ? ໄປເກັບມັນ. ຮະ? ໃຜເພິ່ນມາເກັບມັນຍາມນີ້? ມ້າງແລ້ວສັກໃໝ່ແລ້ວ ເຮັດງານ ເກັບມັນເທົ່ານັ້ນແລ້ວ ເກັບມັນສີ່ຫ້າຄົນ. ໂອ້ຍ ປະມານ ມັນຊິບໍ່ຫຶ້ມລົງບໍ່? ບໍ່ຫຶ້ມດອກ. ລະວັງເດີ ເປັນຕາຫັກແທ້ທາງເທິງນີ້. ໂອ້ຍ ທັບຄໍໄດ້ເວີຍ. ດາວຄືອ່ອນແອແທ້ໝໍນີ້. ໄປ ເອື້ອ ເອື້ອຢູ່ວ່າຊັ້ນ. ເຮົາກໍຖືກໝອກແທ້. ມານີ້ ມັນອົນໝົດແລ້ວຕິນີ້. ເອີ ນັ້ນມັນກໍບໍ່ອົນດອກ ມາຫາກະສອບຢູ່ພຸ້ນ. ໂຕນີ້ມັນມາຫຼຸບແລ້ວນີ້ ນີ້ ໂຕນີ້ມັນໜຶ້ງມານີ້. ທາງນັ້ນຍັງໄດ້ຢູ່ດອກ ທາງນັ້ນບໍ່ເປັນຫຍັງ. ໂອ້ຍ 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 ເອົ້າ ຫຍັງນີ້ ບໍ່ຫັກ. ໄປ ຕອກລົງ. ມັນແໜ້ນໂພດ. ເອົາຂຶ້ນໄປ ຂຶ້ນໄປໄວ້ ເດີພີ່ນ້ອງ ມາເຮັດຫາງໂຕ່ງນຳກັນເດີ. ຫາງໂຕ່ງກິນປາເດີ. ກຳລັງຊິຂຶ້ນມາຫາງໂຕ່ງເກົ່ານີ້ນີ້. ຄັນພໍ່ຊວນມາເຮັດຫາງໂຕ່ງເດີພີ່ນ້ອງ ມາເດີ ມາເດີ ເຮັດຫາງໂຕ່ງກິນປານຳກັນພີ່ນ້ອງເອີຍ. ໂອ້ຍ ບຸ້ມ ໂອ້ຍ ບຸ້ມກໍບໍ່ເຫັນ ຈັກໄປທາງໃດ. ຊິມາໄດ້ບໍ່ວັນສິນມື້ນີ້ ຈະຢຸດ. ລົງ ລົງເອົາຂາມັນຍັງຕາຍເລີຍພໍດີ. ນີ້ໆ ດາວ ຂຶ້ນມາເອົາໄມ້ໄຜ່ ຕາຢ້ານມັນຫັກແທ້ນີ້. ນີ້ໆ ເຫຼືອເສົາດຽວ. ມາຈັບເອົາເວ້ໄມ້ໂຕນີ້ເດີ. ເອົາເວ້ເດ້ ໄມ້ໂຕນີ້ ເອົາໂຕນີ້. ເອ້ຍ ໄມ້ໜຶ່ງຢູ່ເທິງ ມ້າງເບິດນີ້ ຫຼືມ້າງເປັນຫຼັກນະ? ມ້າງເບິດແຫຼະ ສັກໃໝ່ອີກ. ມັນບໍ່ເປັນຕາຢູ່ເດ້ແບບນີ້ ທີ່ຊິສັກຫຍັບຂຶ້ນມາຢູ່ນີ້ ໂຕນັ້ນມັນເໜິ່ງຫຼາຍ. ມ່ວນ ມ່ວນແຕ່ຕອນມາຈູບປາຫັ້ນແຫຼະ. ໂອ້ຍ ປາດຸກ ຈັກໄປທາງໃດບໍ່ຫານະ ປາດຸກຫຼາຍຂະໜາດພີ່ນ້ອງເອີຍ. ນີ້ບ່ອນນ້ຳໃນກົ້ນອັນນີ້ພີ່ນ້ອງ ໃນກົ້ນໂຕ່ງນີ້ ຊ່ວງມາຈູບປານະ ໂອ້ຍ ປາດຸກພີ່ນ້ອງ. ຊ່ວງນັ້ນຍັງບໍ່ທັນໄດ້ເຮັດຢູທູບຢູ່ພີ່ນ້ອງເອີຍ ຊ່ວງນັ້ນເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ປາດຸກເອົາເປັນຖັງພີ່ນ້ອງ ຖັງສີ ເປັນກະຄຸນະ ໂຄດຫຼາຍ. ສຳບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ພົບກັບບ່າວຝັ່ງຊ້າຍແລ້ວພີ່ນ້ອງ. ມື້ນີ້ບ່າວຝັ່ງຊ້າຍຊິພາພີ່ນ້ອງມາເອົາມິ້ມພີ່ນ້ອງເອີຍ ມາເອົາມິ້ມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວລາວແຊນແນວເດີພີ່ນ້ອງເດີ. ບ່າວຝັ່ງຊ້າຍ ປ່ຽນຊື່ໃໝ່ແລ້ວ ຕະກີ້ນະບ່າວລາວແຊນແນວ ບາດນີ້ປ່ຽນມາເປັນບ່າວຝັ່ງຊ້າຍ. ເຫັນບໍ່ພີ່ນ້ອງ ດຳໆນະພີ່ນ້ອງ ພານເດືອນເຮົາກຳລັງຊິເອົາຢູ່. ພົບກັບພານເດືອນນີ້ແຫຼະພີ່ນ້ອງ ຄລິບທີສອງ ເອົາມິ້ມເໝືອນຄືເກົ່າພີ່ນ້ອງ ເອົາມິ້ມຢູ່ໄຮ່ຢູ່ນາຄືເກົ່າ. ຈັດການ ນີ້ແນວອ້ອຍເຮົາກະ ໂອ້ ໃຫ້ເຂົ້າໄປເບິ່ງໃກ້ໆແດ່. ອັນນີ້ບໍ່? ນັ້ນແຫຼະ ພີ່ນ້ອງ ແມ່ມັນກຳລັງແຕກ ຮັງບັກໃຫຍ່ເນາະພີ່ນ້ອງເອີຍ. ປາຕິໂຕ ພານເດືອນເຮົາກຳລັງຊິເອົາຢູ່ ຈັດໄປຫະພານເດືອນ. ພົບກັບພານເດືອນແລ້ວ ຄລິບທີສອງພີ່ນ້ອງ ເອົາມິ້ມຄືເກົ່າພີ່ນ້ອງເອີຍ. ຢູ່ໄຮ່ຢູ່ນາຄືເກົ່າ ເອົາມິ້ມ. ເບິ່ງຫົວນ້ຳເລີຍພີ່ນ້ອງ ໂອະໂອະເລີຍ ຫົວນ້ຳດູນດູນ ພຸ້ນນະ. ຝົນຊິຕົກພີ່ນ້ອງເອີຍ ກຳລັງຄຶ້ມ ທ້ອງຟ້າກຳລັງຄຶ້ມພຸ້ນ. ກຳລັງຄຶ້ມ ຝົນກຳລັງຊິຕົກອີກແລ້ວພີ່ນ້ອງ. ມາເຮັດຫາງໂຕ່ງມື້ນີ້ ພໍ້ມິ້ມ ເລີຍຈັດໄວ້ຊະກ່ອນ ໄຟລຸກກ່ອນ ໄໝ້ໃຫ້ແຫ້ງໆໄວ້ກ່ອນ ໃຈຮ້ອນ. ຈັ່ງເປົ່າຄວັນໃສ່. ເປົ່າໃສ່ໂລດບາດນີ້. ໂຫດພີ່ນ້ອງ ຖືກຄວັນໂຫດ. ມີຮັງຢູ່ນີ້ ເຄ່ຍເບິ່ງດູ ພານ ເຄ່ຍເບິ່ງດູ ຫົວນ້ຳນະ ເອົາໄມ້ເຄ່ຍເບິ່ງກ່ອນ. ຢ້ານບໍ່ມີຫົວນ້ຳນະ ດຽວນີ້ ຢ້ານມັນຫາກໍມາຈັບທາງເທິງພຸ້ນ. ອີຫຍັງຫັ້ນນະ ມີຢູ່ບໍ່ຮັງນະ? ມີຮັງຢູ່ ບໍ່ມີຢູ່ບໍ່ຈັກ. ໂອ້ຍ ມີຢູ່ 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 ນີ້ນະ ນີ້ຫົວນ້ຳມັນທາງເທິງ ແມ່ນບໍ່? ຮັງນ້ອຍໆບໍ່ຈັກ. ມີຢູ່ ເປົ່າຄວັນໃສ່ເລີຍ ເບິ່ງເຕັມໆ ພີ່ນ້ອງ ວິທີເອົາມິ້ມ. ເປົ່າໃສ່ໂລດນະ ຢຽບໄຟເຈົ້າຂອງ. ເອົາໂລດບາດນີ້ນະ ຟັນເອົາໂລດ ບໍ່ຕ້ອງມອດດອກ ປະໃຫ້ມັນຄວັນຢູ່ຫັ້ນແຫຼະ. ບໍ່ມີຫົວນ້ຳຊະນະ ນີ້ຍາມຝົນນີ້ບໍ່ມີດອກຫົວນ້ຳນະ. ມີຢູ່ ໂນ ໂນໜຶ່ງ ໂນໜຶ່ງ ບໍ່ມີນ້ຳ ມີແຕ່ລູກ. ກຳລັງເຮັດວະ. ຮະ ປ່ອຍໄວ້ບໍ່? ປ່ອຍໄວ້ບໍ່? ປ່ອຍໄວ້ຊະກ່ອນ. ຫາກະເຮັດ ບໍ່ເທື່ອໜຶ່ງໄດ້ລູກນະ ນະ ລູກກໍບໍ່ມີຊ້ຳ ບໍ່ເທື່ອໜຶ່ງລະ ມັນກຳລັງຈັບ ມັນຫ່າງແລ້ວ. ບໍ່ ມັນກຳລັງຈັບ. ຮັງມັນຄືໃຫຍ່ແທ້ເວີຍ ນະນີ້ ມັນຫ່າງແລ້ວຫຍັງວະ. ມັນກຳລັງ ມັນອັນ ມັນບໍ່ເທື່ອໜຶ່ງແລ້ວນະ ລູກມັນກະ ມັນບໍ່ເລີຍ. ເອົາມັນແລ້ວບໍ່? ບໍ່ ບໍ່ ປະໄວ້ນີ້ແຫຼະ ເອົາໄປກໍຈັກຊິໄປກິນຫຍັງ ເອົາໄວ້ ປະໄວ້ພີ່ນ້ອງເອີຍ ບໍ່ມີລູກ ນ້ຳກໍບໍ່ມີພີ່ນ້ອງ ປະໄວ້ຊະ ບໍ່ເອົາ. ຝົນກໍມາແລ້ວຄັບ ພໍ່ແມ່ພີ່ນ້ອງ ຝົນກໍມາໂອດໆ ເດີພີ່ນ້ອງເອີຍ. ຝົນມາແລ້ວເວີຍ. ອໍ ຟັງ ຟັງ ພີ່ນ້ອງຟັງ. ວ້າຍ ຝົນມາແລ້ວ ວ້າຍ ຝົນມາແລ້ວເວີຍ. ເຮັດຮ່າງຕົງກໍທັນລະແລ້ວຊ້ຳ ເຮັດຮ່າງຕົງກໍຍັງບໍ່ແລ້ວຊ້ຳພີ່ນ້ອງເອີຍ. ຝົນມາອີກແລ້ວ ໂອ້ຍ. ອາມິມ ອາມິມຈ້າ. ຫາກິນຫຍັງນີ້? ກິນມິມ. ເຂົ້າກໍຄືກິນອີ່ມແຫຼະ. ມັນຫ່າງແລ້ວ. ຍັງດັງຟືນດັງໄຟຢູ່. ໄປດັງໃນໃສນະ? ພໍ່ໃຫຍ່ຮ້າຍເລີຍເນາະ ບໍ່ເຮັດວຽກຊ່ອຍລາວ. ໃຈເຢັນໆ ພຸ້ນ ໄປພຸ້ນ ມັນເຢັນນະ ມັນຄ່ຳແຕ່ເວັນ ມັນຖ້າມຶງບໍ່? ໂອ້ຍ ໃຫ້ກັນບາດໜຶ່ງ. ເຮັດແລ້ວລະຂ້າງໜຶ່ງພີ່ນ້ອງເອີຍ. ເວັນບໍ່ໄດ້ຖ້າເດ້. ໂອ້ຍ ຟ້າຮ້ອງແລ້ວ. ໂອ້ຍ ພຸ້ນ ໄປພຸ້ນ ໄປພຸ້ນ ໄປຈັບໄມ້ທາງນັ້ນພຸ້ນ. ໄປທາງພຸ້ນເດືອນ ໄປທາງພຸ້ນກ່ອນ. ດຽວຂໍເວລາອີກ 2 ນາທີ ຂໍເວລານອກ 2 ນາທີກ່ອນ. ໂອ້ ນຳເຂົານີ້ແໝ ເຂົາລະຮູ້ຢູ່ໃນທາງລຸ່ມ. ເອົາໄປ ເອົາໄປ ໂອ້ ໄປຈັບພຸ້ນ. ມາ ໂອ້ຍ ໄປທາງນີ້ນະ ນີ້ ມັນນາຍ ເຈົ້າແງ່ງງອກບໍ່ຈັກເນາະ. ໂອ້ຍ ຝົນຊິຕົກແລ້ວພີ່ນ້ອງເອີຍ. ແຍ່ງພຸ້ນແລ້ວເຮີ້ຍ. ນີ້ຫຍັງນີ້ ນີ້ຊະກ່ອນ ຈັກເຂົ້າຂອງເຮົາ ມັນຢູ່ກ່ອນ. ບໍ່ ເຮົາເຮັດໄດ້. ນ້າບ່າວກຳລັງອັນນັ້ນ ຕອກໄມ້ຢູ່ເນາະ. ບໍ່ຄ່ອຍຈະເຮັດ ຫ່າງເທິງເດ້ຊະ. ຮະ ເທິງເດ້ ບໍ່ຍາກຕາ ນຳຫຼັງ. ຫ່າງເທິງຕີແຮງເລີຍ ເຮົາກໍເຮັດໄປເທິງ. ເອົາໃສ່ ຄ່ອຍຟ້າວຕີເຄິ່ງໄວ້ ຄົນບໍ່ງວຍປານໃດໜຶ່ງ. ນີ້ໃສ່ສະຄ້ອນຕາຍໃສ່ເບິດເລີຍ ຄ້ອນເອົາມາເບິດຢູ່. ເອົາມາເບິດແລ້ວຄ້ອນ ຢູ່ຂ້າງເບິດແລ້ວຊະ. ປ້າເບິ່ງແລ້ວເອົາມາເບິດ. ນີ້ໃສ່ສະຄ້ອນ. ແລ້ວ ຖິ້ມມາມື້ນີ້ນີ້ສອງອັນ. ເອີ ຄ້ອນນັ້ນນີ້ເນາະ ຄືເຫັນຂຶ້ນແລ້ວນີ້. ອັນນີ້ໃຊ້ແຫຼະ ຄ້ອນລວງ ອີຫຍັງ ແຫຼະ ຝົນຕົກເດ້ນີ້ນະ. ເຮັດຫາງໂຕ່ງບໍ່ທັນໄດ້ແລ້ວຊ້ຳພີ່ນ້ອງເອີຍ. ຂໍຈົບຄລິບພຽງເທົ່ານີ້ແຫຼະ ຝົນຕົກແຫຼະ. ໃສ່ຕະປູເດ້. ຈັ່ງໃດກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ. ສ່ຳນີ້ແຫຼະ ຝົນຕົກແຫຼະ. ຕີໃສ່ສະກ່ອນໄປລະຫັ້ນ ເຫັນບໍ່? ໃຫ້ມັນເຫັນອັນ